ທ້າວບາຈຽງ ແລະ ນາງມະໂລງ. ຕາມເສັ້ນທາງແກວນທີ່ລັດລຽບເລາະລ້ຽວໄປຕາມແຄມຂອງ, ທັງໂງ່ເຂົ້າໂງ່ອອກຕາມຕີນພູຜາ ແລະ ປ່າດົງຮົກໜານັ້ນ, ເບິ່ງຄືວ່າບໍ່ມີຮອຍແກວນທ່ຽວໄປມາແຕ່ດົນນານແລ້ວ. ທັງນີ້ກໍເພາະວ່າເສັ້ນທາງສາຍນີ້ປາກົດໄດ້ມີເສືອຮ້າຍກິນຄົນຢູ່ສອງຕົນຜົວເມຍ. ລະຫວ່າງເດືອນກວ່າມານີ້ ເສືອຕົວເມຍໄດ້ຖືກພວກນາຍພານຂ້າຕາຍໄປຊະແລ້ວ, ຈຶ່ງເຮັດໃຫ້ຕົວຜົວກຽວໂກດໂກທາຢ່າງຮ້າຍແຮງ, ອອກມາອາລະວາດຂ້າຜູ້ກິນຄົນຢ່າງປ່ວງບ້າ, ເຮັດໃຫ້ຜູ້ຄົນອົກສັ່ນຂວັນຫາຍ, ບໍ່ມີໃຜເລີຍຈະກ້າກາຍກ້າທ່ຽວມາທາງນີ້ເລີຍ. ຍາມແລງຄ້ອຍຄ່ຳມື້ໜຶ່ງຂອງຕົ້ນລະດູໜາວ, ໃນເວລາພານໜຸ່ມຜູ້ມີສີມື ພວມແບກໜ້າເກັກຄັນໃຫຍ່ຍ່າງໄປຕາມທາງຢູ່ນັ້ນ, ມີສຽງຮ້ອງຕົກອົກຕົກໃຈຂອງໃຜຜູ້ໃດຜູ້ໜຶ່ງ ດັງປະເລີດເປີດເປີ, ສຽງຮຽກຮ້ອງຄວາມຊ່ວຍເຫຼືອມາແຕ່ດ້ານໜ້າ. ຊ່ວຍແດ່ ຊ່ວຍແດ່ ຊ່ວຍເອົາຂ້ອຍແດ່ ຊ່ວຍແດ່ ຊ່ວຍແດ່. ຊາຍພານໜຸ່ມຟ້າວຊັກຫົວລົງດິນ, ເອົາຕີນຢຽບຄັນໜ້າ, ແລ້ວຕຶງສາຍຂຶ້ນຄັນ. ພໍດີຢູ່ເບື້ອງໜ້າປາກົດແກ່ສາຍຕາມີຊາຍໜຸ່ມລຸ້ນລາວຄາວດຽວກັນຄົນໜຶ່ງ, ເຄິ່ງຍ່າງເຄິ່ງແລ່ນ ເຮັດໜ້າຈືດຕາຕາຍມາຕາມທາງ. ຕິດຕາມມາທາງຫຼັງມີເສືອລາຍຂະໜາດໃຫຍ່ໂຕໜຶ່ງ, ພວມຍ່າງໂຢເຢງໂຢເຢງ, ແຕ່ລະກ້າວຍ່າງຕາມຫາເຫຍື່ອຢ່າງໃຈເຢັນ, ເໝືອນກັບວ່າພວມລໍ້ຫຼິ້ນຢູ່ກັບເຫຍື່ອທີ່ຫາມາໄດ້ ໃຫ້ສະບາຍອາລົມສາກ່ອນ, ຈຶ່ງຈະກິນເປັນອາຫານອັນແຊບຊ້ອຍ. ພານໜຸ່ມໄດ້ແຝງຕົວເຂົ້າຂ້າງກົກໄມ້ໃຫຍ່ແຄມທາງ ເພື່ອອາໄສເປັນບ່ອນກຳບັງ, ຈ້ອງລູກໜ້າປາຍແຫຼມທີ່ອາບຢາພິດໄປຍັງໜ້າຜາກເສືອຢ່າງໝັ້ນໃຈໃນສີມື. ຊາຍຜູ້ນັ້ນຫາຍໃຈພະງາບພະງາບ, ເຫື່ອຢາງໄຫຼໄຂ່ຂາວຍ້ອຍອອກມາຈາກຕົນຕົວ, ລົ້ມລຸກຄຸກຄານຫຍັບໝໍ້ເຂົ້າມາໃກ້ພານໜຸ່ມທຸກຂະນະ. ບໍ່ພໍເທົ່າໃດນາທີ, ສຽງດັງເປັກຈາກໜ້າເກັກກໍດັງຂຶ້ນ. ຜົນທີ່ຕາມມາກໍຄືສາມາດເຮັດໃຫ້ເສືອໃຫຍ່ໂຕນັ້ນຢຸດຈຶ້ງ, ເໝືອນກັບວ່າມັນຖືກສະກົດຈິດໃຫ້ຢູ່ກັບທີ່ຊົ່ວຂະນະ. ໃນເວລານັ້ນ, ລູກໜ້າເກັກໄດ້ປັກໃສ່ກະໂຕເບົ້າຕາກ້ຳຂວາຂອງມັນພໍດິບພໍດີ. ມັນຮ້ອງຂຶ້ນໂກດລັ່ນ ຈົນປ່າດົງເຂດນັ້ນສະໜັ່ນຫວັ່ນໄຫວ ເພາະຄວາມເຈັບປວດສຸດແສນສາຫັດ. ມັນຊັກກະໂຍງໄປຕາມທາງທີ່ມາຂອງລູກໜ້າເກັກນັ້ນ ແລະ ເປັນເວລາດຽວກັນກັບລູກໜ້າເກັກດອກທີສອງຖືກປ່ອຍອອກໄປອີກ. ແຕ່ພໍປານນັ້ນ, ມັນກໍຍັງສາມາດກະໂດດຕົບຄົບພານໜຸ່ມຈົນລົ້ມທັງຢືນ. ແກ້ມຊ້າຍຂອງພານໜຸ່ມມີຮອຍຈີກຂາດເປັນຮອຍຍາວຕາມຄົມເລັບແຫຼມ, ເລືອດໄຫຼຍາວອອກມາຈົນແດງປ້າຍວ້າຍໄປທົ່ວໜ້າ. ເສືອຟາງຕາຍນັ້ນໄດ້ຫັນໜ້າກັບມາດ້ວຍຄວາມໂກດກ້ຽວໂກທາ ແລະ ຄວາມເຈັບປວດສຸດແສນສາຫັດ ເມື່ອຢາພິດໄດ້ເລີ່ມອອກລິດ. ພານໜຸ່ມຖອດມີດປາຍແຫຼມອອກຈາກແອວ, ເອົາມືຊ້າຍຄວ້າຫາເປົ້າໝາຍ, ແລ້ວແທງເຂົ້າໄປຊ້ຳທີ່ເບົ້າຕາກ້ຳຂວາອີກ. ເສືອຮ້າຍຍັງຊັກຂະໂຍງເຂົ້າມາໃສ່ສຸດແຮງ, ໃນຂະນະທີ່ພານໜຸ່ມໄດ້ກຳດ້າມມີດຢ່າງໝັ້ນໃຈຢູ່ໃນກຳມື, ທັງເລັງປາຍແຫຼມຂອງມີດ ລໍຮັບການກະໂດດເຂົ້າມາຂອງເສືອ. ປາຍມີດສຽບຈຶກເຂົ້າກະໂຕທ້ອງຂອງເສືອຈົນຈຳດ້າມ, ແລ້ວຈາກນັ້ນເສືອກໍໜີໄປ. ແລະ ກ່ອນຈະຈາກໄປນັ້ນ, ພານໜຸ່ມຍັງຖືກເສືອຕົບບ່າອີກເທື່ອໜຶ່ງ, ຈົນຫົວສັກປັກປິ່ນລົງດິນຢ່າງເສຍທ່າ. ສຽງເສືອຮ້ອງອູດໆ ຢາຍເລືອດເປັນສາຍຕາມຮ່າງອັນເຈັບປວດ, ແລ້ວກໍຫາຍວັບລັບສາຍຕາເຂົ້າໄປໃນປ່າ. ພານໜຸ່ມພະຍຸງຮ່າງທີ່ອາບໄປດ້ວຍເລືອດສີແດງ ໂຊເຊລຸກຂຶ້ນງວກຊ້າຍແລຂວາ. ເມື່ອເຊື່ອວ່າເສືອພ່າຍໜີແລ້ວ, ຈຶ່ງຫັນໜ້າໄປຫາຊາຍຜູ້ທີ່ຖືກເສືອໄລ່ມາກິນແຕ່ທຳອິດນັ້ນ. ຍັງເຫັນນັ່ງເອົາມືທັງສອງກົ້ມຫົວກົ້ມໜ້າລົງດິນສັ່ນທົດໆທາວໆຢູ່. ພານໜຸ່ມຍ່າງເຂົ້າໄປໃກ້ໆ ແລະ ໃຊ້ມືແປະຊາຍຄົນນັ້ນຢ່າງຄ່ອຍໆ, ຍິ່ງເຮັດໃຫ້ຊາຍຄົນນັ້ນສັ່ນເຊັນທົດໆຂຶ້ນອີກ. ທັງສັ່ນທັງປາກກໍຈົ່ມພຳເພີແບບບໍ່ເປັນສຽງຜູ້ສຽງຄົນວ່າ, ໂອ້ຍ ໂອ້ຍ ຊິກິນ ກິນກໍກິນຊາ ຊິກິນຊາ ຈິນຖອດເສື້ອເອີຍ ຊິມາຢອກຫຼອກຂ້ອຍເຮັດຫຍັງ? ກິນກໍກິນຊາ ຂ້ອຍຕົກເປັນອາຫານເຈົ້າແລ້ວ ກິນ ກິນຊາ. ແລ້ວພານໜຸ່ມກໍເວົ້າອອກວ່າ, ເສືອມັນໜີໄປແລ້ວ ຈົ່ງລຸກຂຶ້ນມາ ກັບບ້ານກັບເຮືອນກັນເທາະເຮີ້ຍ. ຊາຍຄົນນັ້ນນັ່ງຟັງຢູ່ດົນເຕີບ ຈຶ່ງຄ່ອຍໆເງີຍໜ້າຂຶ້ນ ພໍເຫັນເລືອດອາບໜ້າຢູ່ທົ່ວຮ່າງກາຍຂອງພານໜຸ່ມ ເຮັດໃຫ້ຊາຍຄົນນັ້ນຕົກອົກຕົກໃຈຈົນຊິເປັນລົມ. ແລ້ວພານໜຸ່ມຈຶ່ງໄດ້ພາຊາຍຄົນນັ້ນໄປຍັງບ້ານຂອງຕົນເອງ. ເປັນເວລາສາມມື້ສາມຄືນທີ່ຊາຍຄົນນັ້ນອາໄສຢູ່ເຮືອນພານໜຸ່ມບາລຽງ. ກ່ອນອອກຈາກໝູ່ບ້ານຕີນພູ, ພານອາວຸໂສ ຜູ້ທີ່ເປັນພໍ່ຂອງບາລຽງ ໄດ້ທຳອູ່ສູ່ຂວັນຕາມປະເພນີ ເພື່ອຜູກຂໍ້ຕໍ່ແຂນໃຫ້ລູກຊາຍ ທ້າວບາລຽງກັບທ້າວໂອລານ ເປັນສ່ຽວຮັກສ່ຽວແພງກັນຕັ້ງແຕ່ບັດນັ້ນ. ສອງສ່ຽວໄດ້ໃຫ້ຄຳໝັ້ນສັນຍາຕໍ່ກັນວ່າ ຈະຮັກແພງກັນໄປຈົນວັນຕາຍ ແລະ ຈະໃຫ້ລູກແຕ່ງງານກັນເມື່ອຕ່າງຄົນຕ່າງມີລູກສາວ ແລະ ລູກຊາຍ. ແລະ ທ້າວໂອລານຍັງໄດ້ເວົ້າຂຶ້ນອີກວ່າ, ຂ້ອຍຈະບໍ່ລືມບຸນຄຸນເຈົ້າໃນຄັ້ງນີ້ໄປຕະຫຼອດຊີວິດ. ທັງເອົາດ້າມກອກຢາທີ່ເຮັດດ້ວຍເງິນປ້ອນໃສ່ປາກ, ຮີດຄວນຢາເຂົ້າໄປໃນປອດແລ້ວພົ່ນອອກມາ. ເອົາມືຂວາຂັດຫຼັງ, ຍ່າງດ່ຽງໆດັບໆ. ເພາະເມື່ອສີ່ຫ້າປີກ່ອນຍ້ອນຕົກຄັນໄດ, ຟ້າວອອກໄປຮັບຂຸນຈາມໝື່ນຫານທີ່ອອກມາລ່າສັດແລ້ວມາແວ່ຢ້ຽມຢາມ, ເຊິ່ງຖືວ່າເປັນບຸນວາສະໜາຢ່າງລົ້ນເຫຼືອ ທີ່ຂຸນຈາມແຫ່ງເມືອງຈຳປາໃຫ້ກຽດແວ່ມາຢາມເຮືອນຂອງເສດຖີ. ນັບຕັ້ງແຕ່ພຸ້ນມາ, ທ່າທີຂອງເສດຖີໂອລານກໍມີອັນປ່ຽນໄປ. ຕົວຂອງເສດຖີເອງກໍໝັ່ນທ່ຽວເຂົ້າໄປໃນເມືອງຈຳປາບໍ່ໄດ້ຂາດ. ເສດຖີໂອລານຍ່າງເອົາມືຂັດຫຼັງ ມາຢືນຢູ່ລະບຽງເຮືອນຫຼັງງາມ, ແລ້ວຫັນໜ້າມາຈ້ອງຕາ ແລະ ເວົ້າກັບລູກສາວວ່າ, ເອີ ກ່ອນໜ້ານັ້ນແມ່ນແທ້ລູກເອີຍ, ແຕ່ເວລານີ້ມັນບໍ່ແມ່ນອີກແລ້ວ, ບໍ່ແມ່ນອີກແລ້ວ. ແລ້ວນາງມະໂລງຜູ້ເປັນລູກກໍໄດ້ຊັກຖາມຂຶ້ນອີກວ່າ, ໝາຍຄວາມວ່າແນວໃດເບາະພໍ່? ໝາຍຄວາມວ່າແນວໃດ? ແລ້ວຜູ້ເປັນພໍ່ກໍຕອບອອກມາວ່າ, ໝາຍຄວາມວ່າແນວໃດຊັ້ນເບາະ? ກໍໄດ້, ພໍ່ຊິບອກຄວາມຈິງກັບລູກໃຫ້ຮູ້ເອົາໄວ້ຊະ. ຄືວ່າ ໃນຂະນະນັ້ນພໍດີນາງວິລະອອງ ເມຍຂອງເສດຖີ ຍ່າງເຂົ້າມາຢືນຢູ່ທີ່ປາກປະຕູເຮືອນ. ເສດຖີໂອລານຈຶ່ງໄດ້ແຕ່ອ້າປາກຄ້າງ ບໍ່ໄດ້ເວົ້າຫຍັງແຕ່ຢ່າງໃດ. ແລ້ວນາງວິລະອອງ ຜູ້ເປັນເມຍຂອງເສດຖີກໍໄດ້ເວົ້າຂຶ້ນວ່າ, ຢ່າເທາະ ຢ່າເທາະ ພໍ່ໂອລານ, ເຖິງແນວໃດກໍຄວນນຶກເຖິງຄວາມເກົ່າຄວາມຫຼັງ ທີ່ເຄີຍລັ່ນສັດຈະວາຈາອັນໃດເອົາໄວ້ແດ່. ແລ້ວເສດຖີໂອລານກໍໄດ້ຕອບເມຍຂອງຕົວເອງອອກມາວ່າ, ຫາ? ຄວາມເກົ່າຄວາມຫຼັງຊັ້ນເບາະ? ຫາ? ກໍບຸນຄຸນອັນນັ້ນຫັ້ນນາ ໄດ້ຕອບແທນດ້ວຍເງິນດ້ວຍຄຳໄປແລ້ວເດ້. ມັນມີຄ່າຫຼາຍກວ່າບຸນກວ່າຄຸນ ບໍ່ຈັກວ່າເທົ່າໃດເທື່ອຊ້ຳ. ແລ້ວຜູ້ເປັນເມຍກໍໄດ້ໂຕ້ອອກມາວ່າ, ມັນແມ່ນຄ່າແຫ່ງນ້ຳໃຈ, ມັນມີຄ່າກວ່າເງິນກວ່າຄຳ. ເສດຖີໂອລານກໍໄດ້ຕັດອອກມາທັນທີວ່າ, ນ້ຳໃຈຫວາ? ນ້ຳໃຈທີ່ຖືວ່າປະເສີດນັກຫັ້ນຫວາ? ພຽງແຕ່ເອົາປາຍລູກໜ້າເກັກສອງລູກ ກັບມີດໜຶ່ງດວງສຽບແທງໃສ່ເສືອ, ແລ້ວຕົນເອງກໍຖືກເຈັບໜ້ອຍດຽວໜຶ່ງ, ເລືອດໄຫຼບໍ່ພໍເທົ່າໃດກໍເຊົາ. ແລ້ວຜູ້ເປັນເມຍກໍເວົ້າແຮງຂຶ້ນອີກ, ນັ້ນແຫຼະຄືນ້ຳໃຈທີ່ຫາໄດ້ຍາກໃນໂລກນີ້. ເລືອດຂອງພໍ່ສ່ຽວບາລຽງແລກມາແທນດ້ວຍຊີວິດຂອງພໍ່ເສດຖີ, ຈຶ່ງເຮັດໃຫ້ພໍ່ເສດຖີມີຊີວິດໄດ້ທຸກວັນນີ້ຈັ່ງໃດລະ? ເສດຖີໂອລານ ແລະ ຜູ້ເປັນເມຍຍິ່ງໂຕ້ແຍ້ງກັນຂຶ້ນຊັກໄຊ້. ໂອ້ ເປັນຕາຢາກຫົວເອົາແທ້ເອົາວ່າເນາະ, ອັນຄົນເຮົານີ້ ເມື່ອບໍ່ທັນເຖິງຄາດເຖິງຄາວ, ເຖິງຊິຖືກຄາບຢູ່ໃນປາກແຂ້ປາກເສືອ ກໍລອດອອກມາໄດ້ຫັ້ນແຫຼະ ແມ່ມັນເອີຍ. ນາງມະໂລງຟ້າວເອົາມືມົບໜ້າ ແລ້ວຮ້ອງໄຫ້ແລ່ນເຂົ້າໄປໃນຫ້ອງອັດຕູໃສ່ກອນ ດ້ວຍຄວາມນ້ອຍເນື້ອຕ່ຳໃຈ, ປະໃຫ້ພໍ່ກັບແມ່ໂຕ້ວ່າຄາລົມກັນຢ່າງບໍ່ມີໃຜຍອມໃຜ. ໄລຍະທີ່ຜ່ານມາ, ເມື່ອເດືອນເພັງເຕັມດວງຂອງຄ່ຳຄືນ ແມ່ນຄືນທີ່ນາງມະໂລງມີຄວາມສຸກຢ່າງລົ້ນເຫຼືອ, ເພາະຄືນເດືອນເພັງເປັນຄືນທີ່ນາງກັບທ້າວບາຈຽງໄດ້ພົບກັນ, ໄດ້ເວົ້າລົມກັນ, ໄດ້ຢູ່ຄຽງຂ້າງກັນຢ່າງມີຄວາມສຸກຕາມພາສາຂອງໜຸ່ມສາວ. ແຕ່ສຳລັບຄືນນີ້ ເໝືອນກັບວ່າດວງເດືອນທີ່ແຈ້ງສະຫວ່າງນັ້ນບໍ່ມີຄວາມໝາຍອີກແລ້ວ. ນາງໄດ້ແຕ່ຮ້ອງໄຫ້ສະອຶກສະອື້ນຢູ່ກັບໝອນ ເໝືອນດັ່ງນ້ຳຕາຈະກາຍເປັນສາຍເລືອດໄຫຼອອກມາ. ທຸກຄຳເວົ້າທຸກຄຳວ່າຂອງພໍ່ກັບແມ່ ຍັງດັງກ້ອງທົ່ງຖອຍໃນເສັ້ນປະສາດຂອງນາງຢູ່, ອັນນາງຮູ້ດີວ່າ ນັ້ນຄືອຸປະສັກທີ່ນາງກັບທ້າວບາຈຽງຈະຕ້ອງໄດ້ຜ່ານຜ່າ ຈຶ່ງຈະໄປເຖິງຄວາມສົມຫວັງແຫ່ງຄວາມຮັກທີ່ທັງສອງຄົນພວກເຂົາໄດ້ມີຕໍ່ກັນ. ເດິກດື່ນແລ້ວ, ສັດປ່າສົ່ງສຽງຮ້ອງໂຫຍຫວນມາຕາມສາຍລົມ, ທ່າມກາງຄວາມວັງເວງງຽບສະຫງັດຂອງຄ່ອນຄືນລາຕີການແຫ່ງເດືອນວັນເພັງ ທີ່ຂາວຈ້າສະຫຼຸດສະຫຼົວທົ່ວນະພາ. ສຽງນົກປ່າຊະນິດໜຶ່ງດັງແຈ້ວໆໃກ້ເຂົ້າມາເລື້ອຍໆ. ນາງມະໂລງເຊັດນ້ຳຕາລຸກຂຶ້ນຈາກໝອນດ້ວຍຄວາມດີໃຈ, ເພາະສຽງນົກໂຕນັ້ນກໍຄືສຽງສັນຍານບອກໃຫ້ຮູ້ຕໍ່ການມາຂອງທ້າວບາຈຽງນັ້ນເອງ. ນາງລຸກຂຶ້ນມາຢືນຢູ່ທີ່ປ່ອງຢ້ຽມ, ແນມຜ່ານຄວາມສະຫຼົວຂອງຍາມຄ່ຳຄືນອອກໄປທາງນອກຢ່າງໃຈຈົດໃຈຈ່ອ. ຝ່າມືຂອງທ້າວບາຈຽງສັນຍານໃຫ້ຮູ້ ທັງບອກໃຫ້ນາງລົງໄປຫາ. ນາງສຸດທີ່ດີໃຈ, ຟ້າວປົວແປງແຜ່ນແພ, ຫຸ້ມຫໍ່ຮ່າງຄີງ ແລະ ມ້ວຍຜົມໃຫ້ຮຽບຮ້ອຍ, ແລ້ວໄປຖອດໄລ່ກອນປະຕູ. ແຕ່ຢູ່ທາງນອກຍັງມີກອນປະຕູທີ່ພໍ່ເສດຖີໃສ່ເອົາໄວ້. ນາງອອກໄປບໍ່ໄດ້ແລ້ວ, ຈຶ່ງໄດ້ແຕ່ຖອດຫັນໃຈໃຫຍ່ບາດໜຶ່ງ, ແລ້ວກັບມາທີ່ປ່ອງຢ້ຽມ ເພື່ອໂບກມືບອກຄູ່ຮັກໃຫ້ຮູ້ເຖິງເຫດຜົນທີ່ລົງໄປບໍ່ໄດ້. ດັ່ງນັ້ນແລ້ວຈຶ່ງເປັນຄືນທີ່ທ້າວບາຈຽງກັບບ້ານດ້ວຍຄວາມຜິດຫວັງ. ເຊົ້າຂອງມື້ຕໍ່ມາ, ມີສຽງບາດຕີນມ້າແລ່ນມາແຕ່ໄກ. ນັ້ນຄືສັນຍະລັກແຫ່ງການມາຂອງທ້າວຈຳປາສັກ ທີ່ນຸ່ງເຄື່ອງງາມຂີ່ມ້າມາຍັງເດີ່ນບ້ານເຮືອນນາງມະໂລງ. ມີຄົນຮັບໃຊ້ສີ່ຫ້າຄົນແລ່ນຕາມຫຼັງມ້າມາ. ຜູ້ໃດນັ້ນໜ້າຕາກໍຈືດຕາຕາຍ, ເຫື່ອໄຫຼໄຂ່ຍ້ອຍ. ແຕ່ປານັ້ນກໍຍັງກົ້ມໆມອບໆ ກົ້ງຫຼັງໃຫ້ທ້າວຈຳປາສັກກ້າວຂາລົງມາຢຽບລົງດິນ. ເສດຖີໂອລານຟ້າວນຸ່ງເສື້ອຜືນງາມອອກໄປຕ້ອນຮັບດ້ວຍຕົນເອງ, ເຮັດໃຫ້ພວກຄົນໃຊ້ຂອງທ້າວຈຳປາສັກຊຸບຊິບຫົວຂວັນ ເມື່ອແນມເຫັນກະດຸມເສື້ອຂອງເສດຖີໂອລານ ດຸມລຸ່ມໃສ່ຮູເທິງ, ດຸມເທິງໃສ່ຮູລຸ່ມ, ເຮັດໃຫ້ເສື້ອຜ້າຍູ້ຍີ້ບິດບ້ຽວກັນຢູ່ເຕິງເຢິງ. ແຕ່ປານນັ້ນເສດຖີໂອລານກໍຍັງກົ້ມໆເງີຍໆໂດຍໆຂະນ້ອຍ ຢ່າງໜ້າຕາເສີຍກັບທ້າວຈຳປາສັກ ຄືວ່າບໍ່ມີຫຍັງເກີດຂຶ້ນ. ທ້າວຈຳປາສັກເຂົ້າໄປໃນຫ້ອງຮັບແຂກເພື່ອລໍຖ້ານາງມະໂລງ, ແຕ່ໃນທີ່ສຸດກໍບໍ່ເຫັນນາງອອກມາຈັກເທື່ອ, ຈຶ່ງຮ້ອນໃຈຢາກເຫັນໜ້າສາວງາມໄວໆ. ເພາະຄວາມຮັກພວມເຜົາໄໝ້ຫົວໃຈຂອງລູກຊາຍ, ຂຸນຈາມໝື່ນຫານປານໄຟມາໄລກັນ, ຈຶ່ງນັ່ງໆລຸກໆ, ລຸກໆແລ້ວນັ່ງຫົນຫວຍຢູ່ຜູ້ດຽວຄືແນວນັ້ນ. ນາງມະໂລງຜູ້ຮູບໂສມງົດງາມ, ມີເສັ້ນຜົມດຳລະອຽດອ່ອນ ຍາວລົງຈຸຊົນນ່ອງ, ໃບໜ້າກົມກ້ຽວດັ່ງໃບໂພ, ຄິ້ວກົ່ງດັ່ງຄັນທະນູສອນ, ດວງຕາດຳຫວານ ຊຶ່ງເປັນເງົາແວວເຫຼື້ອມປະກາຍ, ສອງພວງແກ້ມແດງອ່ອງຕ່ອງ ລັບຄົມກົມກຽວກັບຮິມສົບກ້ອມບາງ, ເມື່ອນາງຍິ້ມຫົວແຂ້ວແງຂາວງາມປານງາຊ້າງ. ນາງມີຄໍກົມປ່ອງ, ຮ່າງຄີງກົມກ້ຽງ, ແຂນສວຍຂາວງາມ, ແອວກິ່ວກະໂພກຕຶງ, ເຕັມເນື້ອປານນາງຟ້ານາງສະຫວັນຢູ່ໃນຮູບແຕ້ມ. ເວລານາງຍ່າງຍົກຂາຍົກຍ້າຍ, ຈັ່ງແມ່ນອໍລະຊອນອ່ອນແອ່ນ, ຈົນສຸດສາຍຕາຊາຍໃຫ້ເຫັນຕະລຶງ. ຊາວເມືອງຈຳປາທີ່ອາໄສຢູ່ເບື້ອງຊ້າຍ ແລະ ຂວາຂອງແມ່ນ້ຳຂອງຕອນໃຕ້ ຕ່າງກໍພາກັນກ່າວຂານເປັນສຽງດຽວກັນວ່າ ນາງມະໂລງຄືສັນຍະລັກແຫ່ງຄວາມງາມ, ແທນໃຫ້ດອກໄມ້ງາມນານາພັນ ປະດັບຢູ່ສອງຟາກຝັ່ງແມ່ນ້ຳຂອງຕອນໃຕ້. ສຳລັບທ້າວຈຳປາສັກແລ້ວ ມີຮ່າງຄີງຕຸ້ຍຕ່ຳ, ຫົວລ້ານທອງໃຫຍ່ເອດເລດ, ຄໍສັ້ນຕາທຶບ, ແຂ້ວນ້ອຍຮິມສົບໃຫຍ່, ເວລາຍິ້ມຫົວຈັ່ງແມ່ນຄືກັນກັບໂຕໝີຫາວນອນ. ເວລາຍ່າງບໍ່ຕ່າງຫຍັງກັນກັບໜ່ວຍໄຫໃສ່ນ້ຳ, ມີສອງຂາຍ່າງໄປມາໄດ້. ເຊິ່ງແຕກຕ່າງກັບທ້າວບາຈຽງ ທີ່ມີຮູບຮ່າງສູງໂປ່ງ, ຜົມຊື່ເປັນເສັ້ນດຳຍັກໂສກ, ໜ້າຕາຄົມຄາຍດວງຕາ ເປັນຫຼ່ຽມເກົ້າກົມກຶງ, ດັງຄົມສັນສົມຊາຍຊາຕີ, ກົກແຂນເປັນກ້ອນຊີ້ນ ເພາະອອກແຮງງານມາແຕ່ນ້ອຍ, ແອວກຶ້ວເອິກເຫວີ, ກົກຂາແຂງແຮງ, ສາມາດແລ່ນໄລ່ທັນໂຕກວາງໂຕຟານ ເວລາໄປລ່າເນື້ອ. ຂັນໜ້າທີ່ເຂົາຖືເປັນຄູ່ມືລ່າສັດ ມີຄວາມແຂງກວ່າຂອງຜູ້ເປັນພໍ່ຕັ້ງສອງເທົ່າ. ຊາວໜຸ່ມທົ່ວອານາຈັກຕອນໃຕ້ ບໍ່ມີໃຜທີ່ຈະສາມາດຂຶ້ນແຂ່ງສາຍໜ້າເກັກນີ້ໄດ້. ທ້າວບາຈຽງຈຶ່ງປຽບເໝືອນດັ່ງຜູ້ນຳສືບທອດແຫ່ງຕະກຸນຕໍ່ຈາກພໍ່ບາລຽງ, ຫົວໜ້າເຜົ່າທີ່ຊາວໃຕ້ເຄົາລົບ ແລະ ນັບຖື. ດັ່ງນັ້ນ, ການຕັດສິນໃຈຢ່າງທ່ຽງແທ້ໃນການເລືອກຄູ່ຄອງຂອງນາງມະໂລງ ບໍ່ໄດ້ຂຶ້ນຢູ່ກັບຖານະຕຳແໜ່ງ, ບໍ່ໄດ້ຂຶ້ນກັບກອງເງິນກອງຄຳ, ຫາກແມ່ນຄວາມເພິ່ງພໍໃຈຈາກຫົວໃຈແຫ່ງຄວາມຮັກຢ່າງແທ້ຈິງ. ເຊິ່ງຊາຍຄົນນັ້ນຈະຕ້ອງເປັນຄົນທີ່ທຸກຄົນຍອມຮັບໃນຄຸນງາມຄວາມດີ. ທີ່ສຸດແລ້ວນາງກໍບໍ່ຍອມອອກມາຕ້ອນຮັບທ້າວຈຳປາສັກແຕ່ຢ່າງໃດ. ພໍ່ແມ່ໄປບອກແລ້ວບອກອີກ ນາງກໍບໍ່ຍອມອອກມາ. ແລະ ໃນທີ່ສຸດເສດຖີໂອລານກໍໄດ້ບອກກັບທ້າວຈຳປາສັກດ້ວຍສຽງທີ່ບໍ່ແຈ່ມໃສພໍປານໃດວ່າ, ຂໍໂທດຂໍໂພຍນຳຍາຫຼານເດ້ທ້ອນ, ລູກສາວຂອງຜູ້ຂ້າເປັນໄຂ້ບໍ່ສະບາຍມາໄດ້ສອງສາມມື້ແລ້ວ, ຈຶ່ງອອກມາຕ້ອນຮັບບໍ່ໄດ້. ແລ້ວທ້າວຈຳປາສັກກໍເວົ້າອອກມາວ່າ, ຖ້ານາງຂີ້ຮ້ອນບໍ່ສະບາຍແທ້, ເຮົາກໍບໍ່ຖືສາແຕ່ຢ່າງໃດ. ແຕ່ຖ້າຫາກນາງຫາກຫຼົບລີ້ລັງກຽດເຮົາແລ້ວ, ເຮົາກໍຈະບໍ່ໃຫ້ອະໄພໂທດໃຫ້ເລີຍ. ແລ້ວທ້າວຈຳປາສັກ ກໍຍ່າງປຶ້ງໆ ເຮັດທ້ອງປຸງພະເງີບພະເງີບລົງຈາກເຮືອນໄປ, ຂຶ້ນມາກັບບ້ານດ້ວຍຄວາມຜິດຫວັງ. ເມຍ, ລຸງບາລຽງກັບປ້າໄມ້ສຳອາງ ເປັນການນຳເອົາຄວາມບໍ່ພໍໃຈມາໃຫ້ແກ່ເສດຖີໂອລານບໍ່ແມ່ນໜ້ອຍ. ມີແຕ່ປ້າວິລະອອງ ຜູ້ເປັນເມຍເສດຖີ ທີ່ໄດ້ອອກໜ້າອອກຕາມາຕ້ອນຮັບດ້ວຍຄວາມເຕັມໃຈ ຕໍ່ການມາຢ້ຽມຢາມຂອງສອງເຄືອ ທີ່ເຄີຍມີຄວາມສຳພັນຕໍ່ກັນມາແຕ່ດົນນານ. ເສດຖີໂອລານນັ່ງຢຽດແຂ້ງຂາສະເໝີຍເກີຍຢູ່ເທິງທີ່ນັ່ງປະຈຳຕະກູນ, ເຊິ່ງເຮັດດ້ວຍໄມ້ຊະນິດຫາຍາກ, ສະຫຼັກລວດລາຍງາມຕາໃຫ້ສົມຖານະເສດຖີ, ທັງເອົາສອກເທົ້າໃສ່ໝອນສາມຫຼ່ຽມ, ສອດສະຫຼັກປັກລາຍດອກໄມ້ດ້ວຍເສັ້ນໄໝເສັ້ນງາມເຫຼື້ອມຍິບໆ. ປາກກໍຄາບກອກຢາ, ດ້າມເງິນງາຊ້າງ, ເຮັດຄືວ່າຜູ້ເປັນສ່ຽວໃນອະດີດນັ້ນຢູ່ຫ່າງໄກຈາກສາຍຕາເຫຼືອເກີນ. ເສດຖີໂອລານໄດ້ເວົ້າອອກມາວ່າ, ເພື່ອຈະມາເວົ້າເຖິງເລື່ອງງາມຍາມດີໃຫ້ລູກສາວເຮົາແຕ່ງດອງກັບທ້າວບາຈຽງຊັ້ນຫວາ? ເສດຖີໂອລານເອີ່ຍຖາມຂຶ້ນ ໂດຍບໍ່ຍອມຫັນໜ້າມາເບິ່ງສອງເຄືອຜົວເມຍທີ່ນັ່ງມອບຢູ່ທາງລຸ່ມພໍເຄິ່ງຕາ. ຈາກນັ້ນລຸງບາລຽງກໍໄດ້ເວົ້າຂຶ້ນວ່າ, ເພື່ອເຮັດຕາມທີ່ພວກເຮົາໄດ້ໃຫ້ຄຳໝັ້ນສັນຍາຕໍ່ກັນເອົາໄວ້, ທັງສອງຄົນພວກເຂົາກໍຮັກກັນດ້ວຍຄວາມບໍລິສຸດໃຈແທ້. ເສດຖີໂອລານນັ່ງຄຶດອ້ຳອຶ້ງຢູ່ດົນເຕີບ, ແລ້ວຈຶ່ງຕອບຄວາມອອກມາວ່າ, ເອີ ໄດ້. ເມື່ອໃດພວກເຈົ້າຫາກມີຄວາມພ້ອມຕາມເງື່ອນໄຂນີ້ ແລ້ວກໍຈົ່ງແຫນແຫ່ຂະບວນຂັນໝາກມາແຕ່ງກັບລູກສາວຂອງເຮົາທັນທີ. ສອງເຄືອຜົວເມຍກໍດີອົກດີໃຈຢ່າງລົ້ນເຫຼືອ, ນັບທັງປ້າວິລະອອງ ແມ່ຂອງນາງມະໂລງເອງ, ເພາະນາງບໍ່ໄດ້ຕິບໍ່ໄດ້ຫິທ້າວບາຈຽງແມ້ແຕ່ໜ້ອຍດຽວເລີຍ. ແຕ່ແລ້ວທຸກຄົນກໍປາກບໍ່ອອກ ເມື່ອເສດຖີໂອລານເອີ່ຍຕໍ່ໄປ ສັດຖ້ອຍສັດຄວາມວ່າ, ເງິນຂັນເງິນຮ່າງ, ງົວຄວາຍ ໝູເປັດໄກ່, ເຫຼົ້າໄຫໄກ່ຕົ້ມ, ນັບທັງຊາຍຍິງ ແຫ່ແຫນເຂີຍມາ, ຈະຕ້ອງຄົບຢ່າງລະ 100 ບໍ່ໃຫ້ເກີນ ບໍ່ໃຫ້ຫຼຸດ. ຖ້າບໍ່ດັ່ງນັ້ນແລ້ວ ການແຕ່ງດອງຈະບໍ່ເກີດຂຶ້ນດັ່ງໃຈນຶກ. ເຖິງສອງເຄືອຜົວເມຍ ພໍ່ແມ່ຂອງທ້າວບາຈຽງຈະເວົ້າແນວໃດ, ເສດຖີໂອລານກໍຢືນຢັດເປັນກະຕ່າຍຂາດຽວປະຕິເສດທຸກຢ່າງ. ເສດຖີໂອລານໄດ້ເວົ້າອອກມາເປັນເຊັ່ນນັ້ນ ເພາະຄິດວ່າສອງເຄືອຜົວເມຍຄົງຈະບໍ່ມີປັນຍາຫາມາໄດ້. ເງື່ອນໄຂດັ່ງກ່າວນັ້ນ ບໍ່ພໍ 3 ເດືອນ, ທ້າວຈຳປາສັກກໍຊອກຫາມາໄດ້ຄົບ, ໃນຂະນະດຽວກັນກັບຝ່າຍທ້າວບາຈຽງ ຍັງບໍ່ທັນໄດ້ອັນໃດແມ້ແຕ່ໜ້ອຍດຽວເລີຍ. ຍ້ອນຄວາມເຫັນອົກເຫັນໃຈ ແລະ ຊ່ວຍເຫຼືອຈາກຊາວບ້ານ, ທ້າວບາຈຽງຈຶ່ງສາມາດຫາມາໄດ້ພຽງໄຫເຫຼົ້າ, ເປັດໄກ່ ແລະ ໝູແນວລະ 100, ສ່ວນມ້າງົວຄວາຍບໍ່ທັນມີ. ເຖິງແນວໃດກໍຕາມ, ເພື່ອຄວາມຮັກທີ່ເຂົາມີຕໍ່ນາງມະໂລງ, ເຂົາຈຶ່ງໄດ້ຕັດສິນໃຈແຫນແຫ່ຂັນໝາກແຕ່ງ ມຸ່ງໜ້າໄປຫາເຮືອນຂອງເສດຖີໂອລານ. ເດືອນ 12 ອອກໃໝ່ 8 ຄ່ຳ, ທຸກຢ່າງຄົບຕາມຈຳນວນບໍລິບູນ, 100 ບໍ່ຫຼຸດບໍ່ເກີນ. ທ້າວຈຳປາສັກໄດ້ນຳມາເຖິງເຮືອນເສດຖີໂອລານຢ່າງພ້ອມພຽງ. ເສດຖີໂອລານເອົາມືລູບໜວດ, ຍ່າງໄປຍ່າງມາດ້ວຍຮອຍຍິ້ມກະຈິບ, ຍິ້ມຢ່ອງທ່າມກາງໃບໜ້າອັນເສົ້າໂສກເສົ້າໝອງຂອງປ້າວິລະອອງ ທີ່ເຫັນອົກເຫັນໃຈລູກສາວຢ່າງສຸດເອື້ອເຫຼືອຄະນາ. ແລະ ທັນໃດນັ້ນກໍມີຄົນແລ່ນມາບອກກັບເສດຖີໂອລານວ່າ, ທ່ານ, ທ່ານ, ຂະບວນແຫ່ຂັນໝາກຂອງທ້າວບາຈຽງ ພວມເຄື່ອນຍ້າຍມາຕາມທາງ. ຄາດຄະເນວ່າຄືນນີ້ຈະຕ້ອງພັກເຊົາຢູ່ເມືອງຄັນ ກຶ່ງເບື້ອງນັ້ນພຸ້ນແຫຼະ. ເມື່ອໄດ້ຍິນເຊັ່ນນັ້ນ, ເສດຖີໂອລານກໍນັ່ງຄຶດຢູ່ງຳໆ ຫາກົນອຸບາຍຢູ່ໄປມາ. ເມື່ອຄິດອອກແລ້ວ ຈຶ່ງຟ້າວມາບອກກັບຄົນສະໜິດຊິດໃກ້ທີ່ໄວ້ວາງໃຈໄດ້ ພື່ອໃຫ້ໄປດຳເນີນການຕາມອຸບາຍ. ຍ້ອນເດີນທາງມາໄກ, ພໍມາຮອດເມືອງຄັນ, ເກິ່ງຟ້າກໍມືດມິດ. ທ້າວບາຈຽງບອກໃຫ້ຍາດພີ່ນ້ອງ, ວົງວານປົງເຄື່ອງ, ວາງຂອງ, ພັກເຊົາເອົາແຮງ, ມື້ອື່ນຈຶ່ງເດີນທາງກັນຕໍ່. ຄືນນັ້ນທ້ອງຟ້າບໍ່ສົດໃສເລີຍ, ດວງເດືອນຖືກບັງບົດດ້ວຍເມກໝອກເກືອບຕະຫຼອດທັງຄືນ. ສາຍລົມແຮງຜິດປົກກະຕິ ພັດກົກໄມ້ເປັນສຽງວັງເວງໂສກເສົ້າ, ເໝືອນກັບວ່າເປັນສຽງສະອື້ນຮ້ອງໄຫ້ຂອງຄົນທີ່ຕາຍຈາກໄປແລ້ວ. ທ້າວບາຈຽງນັ່ງຢູ່ກ້ອງກົກໄມ້ພຽງລຳພັງຄົນດຽວ, ສາຍຕາເມີ່ລອຍ, ແລ້ວເຄີ້ມຫຼັບໄປກັບບັນຍາກາດທີ່ວັງເວງນັ້ນ. ອ້າຍ, ອ້າຍບາຈຽງ, ອ້າຍບາຈຽງສຸດທີ່ຮັກຂອງນ້ອງ. ເປັນສຽງເຍືອກເຢັນລອຍມາຕາມສາຍລົມ. ທ້າວບາຈຽງລຸກເງີຍໜ້າຂຶ້ນ, ງວກຊ້າຍແລະກໍງວກຂວາ, ທາງປາກກໍຮຽກຮ້ອງຮ່ຳຫາ. ມະຫຼົງ, ມະຫຼົງ, ມະຫຼົງຂອງອ້າຍ, ມະຫຼົງຂອງອ້າຍ, ນ້ອງຢູ່ໃສ? ນາງມະຫຼົງປາກົດໂສມຮູບງາມຢູ່ທີ່ວ່າງເປົ່າຂອງຫ້ວງອາກາດ. ໃບໜ້າຂອງນາງຂາວງາມ, ແຕ່ດວງຕາເສົ້າໝອງ, ດັ່ງຄົນມີຄວາມທຸກເຕັມອົກ. ນາງກວັກມືຮຽກໃຫ້ຄົນຮັກຂຶ້ນໄປຫາ. ທ້າວບາຈຽງຈຶ່ງຟ້າວກະໂດດລ່ອງລອຍໄປຍັງຄົນຮັກ, ແລ້ວກໍເອົານິ້ວມືນາງ. ຮ່າງກາຍຂອງນາງກໍຄ່ອຍໆເຂົ້າມາຊິດຕົວຊາຍໜຸ່ມ, ເຮັດໃຫ້ເນື້ອໜັງຂອງຊາຍໜຸ່ມຮ້ອນວູບໄປທົ່ວຮ່າງກາຍ. ຈິດໃຈຂອງຍິງສາວພົມມະຈັນສະທ້ານສ່ວງ, ເມື່ອຕ່າງຄົນກໍຕ່າງລືມຕົວຜະຫວາ, ເຂົ້າມາກອດຈູບລູບໄລ້ດ້ວຍຄວາມສະເໜ່ຫາຢ່າງສຸດແສນຈະຫວານຊຶ້ງ. ເໝືອນກັບວ່າທີ່ນັ້ນໄດ້ກາຍເປັນແດນຟ້າສວງສະຫວັນແຫ່ງຄວາມຮັກສຸດແສນຈະພັນລະນາ. ແຕ່ແລ້ວນາງມະຫຼົງຊ້ຳພັດຫາຍແວັບໄປຈາກອ້ອມກອດ, ເຫຼືອພຽງແຕ່ທີ່ວ່າງເປົ່າ, ຄວາມວ່າງເປົ່າໃນອະວະກາດທ່າມກາງເດືອນສະຫຼົວມົວໝອງ. ມະຫຼົງ, ນ້ອງມະຫຼົງຂອງອ້າຍ, ນ້ອງຢູ່ໃສ? ທ້າວບາຈຽງຮ້ອງຂຶ້ນຈົນສຸດສຽງ. ໃນເວລານັ້ນພໍ່ກັບແມ່ກໍຕົກອົກຕົກໃຈ, ແລ່ນເຂົ້າມາສັ່ນເອົາລູກຊາຍຂອງຕົນເອງໃຫ້ຟື້ນຈາກຄວາມຝັນ. ມະຫຼົງ, ມະຫຼົງ, ອ້າຍຈະໄປຫານ້ອງດຽວນີ້. ໃນຂະນະທີ່ສັ່ນເອົາລູກຊາຍຢູ່ນັ້ນ, ພໍ່ແມ່ຂອງບາຈຽງກໍໄດ້ເວົ້າຂຶ້ນວ່າ, ບາຈຽງ, ບາຈຽງ, ລູກພວມຝັນ, ລູກພວມຝັນ, ຝັນເຫັນນາງມະຫຼົງຊັ້ນບໍ? ຝັນເຫັນນາງມະຫຼົງຫວາ? ລຸກໄວ, ລຸກໄວ, ຕື່ນ, ຕື່ນ, ຕື່ນ. ພໍຊວດຮູ້ເມື່ອຈາກຄວາມຝັນ, ທ້າວບາຈຽງໄດ້ເລົ່າຄືນຄວາມຝັນທັງໝົດສູ່ພໍ່ແມ່ຟັງໂດຍຕະຫຼອດ. ຟ້າຮຸ່ງແຈ້ງເປັນມື້ໃໝ່ແລ້ວ. ໃນຂະນະທີ່ຂະບວນໄຫເຫຼົ້າ, ໝູເຫັດເປັດໄກ່ ພວມຈະອອກເດີນທາງເພື່ອຂ້າມຂອງໄປນັ້ນ, ໄດ້ມີສຽງຮ້ອງໄຫ້ຂອງຄົນນັບເປັນສິບດັງວ່ອນໃກ້ເຂົ້າມາເລື້ອຍໆ. ຂະບວນແຫ່ຂັນໝາກພາກັນວາງເຄື່ອງລົງເພື່ອຊັກຖາມ. ມີຊາວບ້ານຄົນໜຶ່ງຍ່າງເຂົ້າໄປຖາມ, ມີຫຍັງເກີດຂຶ້ນກັບພວກເຈົ້າ? ພໍມີຄົນຖາມ, ສຽງຮ້ອງໄຫ້ກໍແຮ່ງດັງແຮງຂຶ້ນອີກ, ຈົນທ້າວບາຈຽງຍ່າງເຂົ້າມາໃກ້ໆ ແລ້ວຖາມດ້ວຍຕົນເອງວ່າ, ພີ່ນ້ອງຂອງພວກເຈົ້າໄດ້ເຈັບເປັນ ຫຼື ລົ້ມຕາຍຊັ້ນບໍ? ພວກເຈົ້າຄືມາຮ້ອງໄຫ້ແທ້? ແລະມີຊາຍຄົນໜຶ່ງຕອບອອກມາວ່າ, ບໍ່ດອກ, ແມ່ນນາຍຂອງຜູ້ຂ້າເອງທີ່ຕາຍໄປແລ້ວ. ແລ້ວບາຈຽງກໍຖາມຂຶ້ນອີກວ່າ, ແມ່ນນາຍຂອງພວກເຈົ້າເປັນຍິງ ຫຼື ເປັນຊາຍ? ຊາຍຄົນນັ້ນກໍຕອບອອກມາວ່າ, ເປັນຍິງ. ທ້າວບາຈຽງຈຶ່ງໄດ້ຖາມຈີ້ມເຂົ້າໄປອີກວ່າ, ຮະ, ນາງຊື່ວ່າແນວໃດ? ແລ້ວຊາຍຄົນນັ້ນກໍຕອບອອກມາທັນທີ, ຊື່ວ່າ ນາງມະຫຼົງ. ແລ້ວພວກເຂົາກໍພາກັນຊີ້ມືໄປຍັງພູສູງຟາກນ້ຳ ແນມເຫັນຢູ່ເບື້ອງໜ້າ. ນັ້ນເດ, ໂລງສົບຂອງນາງມະຫຼົງ ທີ່ຍາພໍ່ເສດຖີຫາກກໍບອກໃຫ້ພວກຂ້າຫາມຂຶ້ນເອົາໄປວາງໄວ້ຢູ່ຈອມພູ ຕາມຄຳຮ້ອງຂໍຂອງນາງ. ແລ້ວທ້າວບາຈຽງກໍຖາມຕໍ່ອີກທັນທີວ່າ, ເພື່ອຫຍັງ? ຊາຍຄົນນັ້ນກໍຕອບອອກມາວ່າ, ເພື່ອຈະໄດ້ແນມເຫັນຄົນທີ່ນາງຮັກທຸກເວລາ. ທ້າວບາຈຽງຈັບຈ້ອງສາຍຕາໄປເບິ່ງໂລງສົບຂອງຄົນຮັກຢ່າງປາກບໍ່ອອກ, ເໝືອນກັບວ່າທຸກເສັ້ນເລືອດພວມຕີບຕັນ, ນ້ຳຕາໄຫຼຍາວອອກມາຕາມຊ່ອງວ່າງແກ້ມຮີມສົບ, ພ້ອມທັງເອີ່ຍອອກມາພໍແຕ່ເປັນສຽງ, ມະໂລງ ສຸດທີ່ຮັກຂອງອ້າຍ. ແລະແລ້ວທ້າວບາຈຽງກໍມືດໜ້າຕາມົວ, ລົ້ມລົງຂາດໃຈຕາຍຢູ່ທີ່ນັ້ນ. ພໍ່ແມ່ຂອງທ້າວບາຈຽງເສຍໃຈຫຼາຍ, ຈຶ່ງພາກັນຖອກເທເຫຼົ້າໄຫຖິ້ມ, ຊ່າເຫຼົ້າກອງກັນຂຶ້ນ ຈົນກາຍເປັນພູຊ່າເຫຼົ້າ. ເປັດໄກ່ທີ່ຂົ້ວແລ້ວກໍເອົາຖິ້ມ, ເມື່ອມົດປວກມາຈື່ກິນ ແລະ ຂວັດຂວາຍຂຶ້ນ ຈົນກາຍເປັນພູກອງໄກ່. ສ່ວນສົບຂອງທ້າວບາຈຽງ ກໍໄດ້ເອົາຝັງໄວ້ຈອມພູໃກ້ໆນັ້ນ ເພື່ອຈະໄດ້ແນມເຫັນສົບຂອງຄົນທີ່ຕົນເອງຮັກ. ໃນເວລາການຄົບງັນ ເພື່ອສູ່ລົມຊົມຂວັນເອົານາງມະໂລງຂອງທ້າວຈຳປາສັກ ດຳເນີນມາໄດ້ 3 ວັນ 3 ຄືນຢູ່ນັ້ນ, ນາງມະໂລງກໍຖືກພໍ່ກັກຂັງເອົາໄວ້ໃນຫ້ອງ ເພື່ອລໍຖ້າເຂົ້າພິທີແຕ່ງດອງກັບທ້າວຈຳປາສັກ. ເມື່ອຜູ້ເປັນແມ່ຮູ້ຂ່າວ ຈຶ່ງໄດ້ມາບອກແກ່ນາງມະໂລງເຖິງການຕາຍຂອງທ້າວບາຈຽງ ຍ້ອນອຸບາຍຂອງພໍ່ເສດຖີໂອລານ. ນາງມະໂລງໄດ້ແຕ່ຮ້ອງໄຫ້ຮ່ຳໄຫ້ ຈົນນ້ຳຕາຊິກາຍເປັນສາຍເລືອດ. ຜູ້ເປັນແມ່ຈຶ່ງອີ່ດູຕົນສົງສານນາງຫຼາຍ, ຈຶ່ງໄດ້ໄຂປະຕູໃຫ້ລູກສາວອອກໄປ. ພໍອອກຈາກຫ້ອງມາໄດ້, ນາງມະໂລງກໍແລ່ນຈາກເຮືອນ, ແລ່ນບຸປ່າຜ່າດົງ, ປາກກໍຮ້ອງຮຽກວ້ອຍໆຫາແຕ່ຄົນຮັກ. ອ້າຍບາຈຽງ, ອ້າຍຢູ່ໃສ? ອ້າຍບາຈຽງ, ອ້າຍຢູ່ໃສ? ອ້າຍບາຈຽງ, ມາເອົານ້ອງໄປນຳແດ່. ເສດຖີໂອລານເຫັນເປັນແນວນັ້ນ ກໍແລ່ນໄລ່ຕາມລູກສາວໄປຄືກັນ. ນາງມະໂລງແລ່ນໄປ, ແລ່ນຂຶ້ນພູໄປຈົນຮອດໂລງສົບທີ່ພໍ່ໄດ້ໃຫ້ຄົນຫາມເອົາມາວາງໄວ້ເທິງຈອມພູຕາມກົນອຸບາຍຫຼອກທ້າວບາຈຽງນັ້ນ. ນາງອິດອ່ອນໂຮຍແຮງຫຼາຍ, ແຂ້ງຂາຕີນມືມີແຕ່ຮອຍເລືອດທີ່ຖືກໜາມຂູດຫີນບາດ. ນາງເຊີຍຜົມອອກຈາກໜ້າ, ແນມໄປທາງບ້ານທ້າວບາຈຽງເປັນຄັ້ງສຸດທ້າຍ. ແລ້ວນາງກໍກ້າວເຂົ້າໄປນອນຂາດໃຈຕາຍຢູ່ໃນໂລງສົບນັ້ນ. ເສດຖີໂອລານແລ່ນໄລ່ຕາມລູກສາວມາຮອດບ່ອນ ເຊິ່ງກ່ອນໜ້ານີ້ 20 ປີ ເຄີຍໄດ້ມາຄັ້ງນັ້ນ. ເສດຖີໂອລານເປັນຊາຍໜຸ່ມທີ່ຖືກເສືອໄລ່ກິນ ແລ້ວທ້າວບາລຽງໄດ້ຊ່ວຍເຫຼືອເອົາໄວ້ໃຫ້ລອດຊີວິດ. ພໍມາຮອດກາງທາງ, ບ່ອນທີ່ເສດຖີເຄີຍນັ່ງສັ່ນທົດໆທ້າວໆ ເພື່ອລໍຖ້າຄວາມຕາຍນັ້ນ, ເສດຖີມີຄວາມຮູ້ສຶກປວດທີ່ໜ້າເອິກ ແລ້ວຢືນຢຸດຫາຍໃຈງາບໆ ແລະ ເປັນເວລາດຽວກັນກັບສຽງຂອງເສືອໃຫຍ່ໂຕໜຶ່ງດັງກ້ອງກັງວານຂຶ້ນ, ເຮັດໃຫ້ເສດຖີຕົກໃຈເໝືອນກັບຄວາມຕົກໃຈໃນຄັ້ງກ່ອນ, ແຕ່ຄາວນີ້ບໍ່ມີໃຜເລີຍ. ທັນໃດນັ້ນເສດຖີໂອລານກໍແນມໄປເຫັນສ່ຽວບາລຽງພວມຍ່າງສວນທາງມາ. ເສດຖີຢາກຍົກມືຂຶ້ນເພື່ອຂໍຄວາມຊ່ວຍເຫຼືອ, ແຕ່ມັນກໍສາຍເກີນໄປຊະແລ້ວ. ເມື່ອເສືອເກົ້າສອກໂຕໜຶ່ງສັກຂະຫຍົງໂດດມາຈາກປ່າ, ອ້າປາກຄາບເອົາຮ່າງເສດຖີໂດດກັບຄືນເຂົ້າປ່າໄປ. ຊາຍອາວຸໂສບາລຽງທັນແນມເຫັນເສດຖີຕີຕາອ້າປາກດ້ວຍຄວາມຢ້ານຕົວກົວຕາຍ, ເໝືອນກັບວ່າຢາກຈະກ່າວຄຳໃດຄຳໜຶ່ງຕໍ່ສ່ຽວບາລຽງ ກ່ອນຮ່າງກາຍຈະກາຍເປັນອາຫານຂອງເສືອ. ຄຳທີ່ຢາກຈະເວົ້ານັ້ນຄົງບໍ່ນອກເໜືອໄປຈາກຄຳວ່າຂໍໂທດ ແລະ ຄວາມເສຍໃຈທີ່ເກີດເປັນຄົນແລ້ວບໍ່ມີສັດຈະວາຈາທີ່ໄດ້ເວົ້າເອົາໄວ້. ວິນຍານຂອງທ້າວບາຈຽງໄດ້ພົບກັບວິນຍານຂອງນາງມະໂລງ ແລະ ໄດ້ຮັກໝັ້ນຕໍ່ກັນຕະຫຼອດໄປ. ດັ່ງນັ້ນ, ບ່ອນຝັງສົບຂອງທ້າວບາຈຽງ ແລະ ນາງມະໂລງ ຈຶ່ງກາຍເປັນພູບາຈຽງ ແລະ ພູມະໂລງ ກ່າວຂານເປັນຕຳນານກັນຕໍ່ມາ ຈົນເທົ່າທຸກວັນນີ້.